ປູວິຊາຊີວິດຂອງສາລະບົດ ຫຼັງຈາກມັນຮູ້ໄປແລ້ວຫັ້ນ ສະບາຍດີທຸກຄົນ, ມື້ນີ້ກໍມາຕັດພາບບັນຍາກາດປະມານ 23 ອົງສາທຸກຄົນເອີຍ. ໄປເບິ່ງໄປກັນ ໄປລຸ້ນນຳກັນ ໝູ່ບ້ານລະປີດ ເມືອງນອງ ແຂວງສະຫວັນນະເຂດ ອັນເຮືອນແມ່ໂບດມັນຕຳສິ້ນ ແລ້ວຊິໃຊ້ລະ ເພິ່ນກະ ອັນໄປຂາຍ ຂາຍຜືນໜຶ່ງກະ 200,000. ຜູ້ໃດມາຢາກຊື້ ຢາກເໝາະສົມກະມາຕິດຕໍ່ນຳ FC ນີ້ເດີ. ເອົ້າ ສ່ຳນີ້ກະມາເບິ່ງນຳກັນພີ່ນ້ອງ. ສະບາຍດີພີ່ນ້ອງ, ນີ້ເດ້ ຊົນເຜົ່າເມືອງກອງເຮົາກໍຕັດສິ້ນມື້ນີ້. ຫາກະລັງຢາກ ສະບາຍດີ ສະບາຍດີ ຂໍໂທດເດີ. ໂອ້ ແຈ້ງ. ນີ້ແຫຼະ ຊີວິດຂອງຊົນເຜົ່າເມືອງກອງເຮົາ ມີແຕ່ຕຳສິ້ນ ຕຳຮູບ ແລ້ວກະປະມານຕຳຮູບນີ້ກະ ຄັນແລ້ວຊິໃຊ້ລະກະ ອັນ ຂາຍ ຂາຍນີ້ ຂາຍຜືນເທົ່າໃດ? ຜືນໂຕໜຶ່ງນີ້ ແສນ 200,000. ໂອ້ ທຸກຄົນ ອັນ ເຂົາເຈົ້າວ່າຂາຍນີ້ມີແຕ່ຜືນໜຶ່ງ 200,000 ຫຼັງຈາກອັນແລ້ວຊິຕຳລະກະ ອັນ ຊິຂາຍ ມັນມີຜູ້ຊິຊື້ ຢູ່ແຖວໝູ່ບ້ານເຮົານີ້ກະຊົນນະບົດ ເຂດຫ່າງໄກສອກຫຼີກ ມີແຕ່ຫາເງິນ ມີແຕ່ສ່ຳນີ້. ຫຼັງຈາກເພິ່ນກະບໍ່ມີວ່າ ຄືວ່າເຮືອນເຂົາເຈົ້ານີ້ກະຂາດນ້ຳຊຳປາ ມີແຕ່ຫາໂຕນີ້ແຫຼະ. ນີ້ຜູ້ສາວນີ້ກະຍັງໂສດ ບໍ່ມີໃຜ. ເຫັນທຸກຄົນ ນີ້ເຮືອນສ້າງຂອງເພິ່ນ ເພິ່ນກະບໍ່ຄ່ອຍສະບາຍປານໃດ. ເຂົ້າຂັດເລືອດແຫ້ງຂັດໝໍ. ຫຼັງຈາກມື້ນີ້ກະເຮືອນເພິ່ນກະບໍ່ຄ່ອຍສະບາຍພີ່ນ້ອງ. ໂອ້ ເຈົ້າ ພີ່ນ້ອງ ນີ້ກະເຮືອນຄົວເພິ່ນ ແລ້ວກະເຮືອນຂອງເພິ່ນ ແລ້ວກະເຮືອນຂອງແມ່ອາບູດ ຢູ່ໝູ່ບ້ານລະປີດ ເມືອງນອງ ແຂວງສະຫວັນນະເຂດ. ຫຼັງຈາກມື້ນີ້ຂ້ອຍກໍມາຕັດພາບບັນຍາກາດ ເຮືອນຂອງເພິ່ນກະບໍ່ຄ່ອຍສະບາຍ ແຕ່ບາງມື້ກໍຂາດໄປຂາດມາ. ຫຼັງຈາກມື້ນີ້ກໍຂ້ອຍກໍມາຖ່າຍຄລິບໃຫ້ເພິ່ນ ອັນພໍ່ໃຫຍ່ໃຈດີ ຢູ່ເມືອງໄທ.